ສະບາຍດີພີ່ນ້ອງ, ຊ່ວງເວລານີ້ຂ້າພະເຈົ້າມາເກັບພາບຢູ່ພາຍໃນຫ້ອງແອ ເອົາໄວ້ໃຫ້ພີ່ໃຫ້ນ້ອງເບິ່ງ. ອັນນີ້ຄືກ້ວຍທີ່ສຳເລັດຮູບແລ້ວພີ່ນ້ອງ, ກ້ວຍທີ່ສົມບູນແບບແລ້ວພີ່ນ້ອງ, ຄືພາສາອັງກິດເພິ່ນວ່າເພີເຟັກ. ເພີເຟັກກໍຄືວ່າສົມບູນແບບ ທີ່ກຽມສົ່ງອອກໄປຂາຍຕ່າງປະເທດພີ່ນ້ອງ. ອັນນີ້ຄືກ້ວຍທີ່ສຳເລັດຮູບແລ້ວເດີພີ່ນ້ອງ, ກ້ວຍທີ່ສົມບູນແບບແລ້ວ. ເອົາ ຄ່ອຍໆເບິ່ງໄປນຳກັນພີ່ນ້ອງ. ເກັບພາບເລັກໆນ້ອຍໆໃຫ້ພີ່ນ້ອງໄດ້ເຫັນໄປນຳກັນ ແລະ ເກັບພາບເລັກໆນ້ອຍໆຝາກພີ່ຝາກນ້ອງເນາະ. ເບິ່ງໄປນຳກັນເດີພີ່ນ້ອງເດີ. ຂ້າພະເຈົ້າຄ່ອຍເກັບພາບເພື່ອຝາກພີ່ຝາກນ້ອງ. ອັນນີ້ຄືກ້ວຍເພິ່ນເກັບມ້ຽນຢູ່ໃນຫ້ອງແອພີ່ນ້ອງ, ຄືພາສາລາວກໍວ່າຫ້ອງເຢັນນະພີ່ນ້ອງ. ເພາະວ່າກ້ວຍເພິ່ນຊິເກັບໄວ້ຢູ່ຫ້ອງແອນີ້ ເພື່ອຮັກສາຄວາມສົດຄວາມໃໝ່ມ້ຽນໃຫ້ເປັນເວລາຍາວນານກໍໄດ້ພີ່ນ້ອງ. ເພາະວ່າກ້ວຍນີ້ ຖ້າວ່າເພິ່ນປະໄວ້ຢູ່ໃນຫ້ອງແອນະພີ່ນ້ອງ ກໍມັນກໍຊິຮັກສາຄວາມສົດຄວາມໃໝ່ໄວ້ເປັນເວລາຊ່ວງໃດຊ່ວງໜຶ່ງນະພີ່ນ້ອງ ເພື່ອນຳສົ່ງອອກຕ່າງປະເທດ. ເພາະວ່າເພິ່ນອາໄສຄວາມເຢັນເພື່ອຮັກສາອຸນຫະພູມຂອງໝາກກ້ວຍ. ຂ້າພະເຈົ້າກໍບໍ່ທັນໄດ້ເກັບຂໍ້ມູນລາຍລະອຽດ. ເບິ່ງເດີພີ່ນ້ອງເດີ, ອັນນີ້ໝາກກ້ວຍທີ່ເພິ່ນກະກຽມ ຊິແພັກເປັນເລດເປັນເລດອອກໄປ ແລ້ວມື້ອື່ນເຊົ້າກໍຊິນຳສົ່ງຂຶ້ນລົດຄອນເທນເນີ ນຳສົ່ງໄປຕ່າງປະເທດພີ່ນ້ອງ. ອັນນີ້ຄືໝາກກ້ວຍທີ່ສົມບູນແບບແລ້ວ. ກ້ວຍທີ່ເພິ່ນແພັກອອກຢູ່ໃນໂຕເປັນກ່ອງເປັນກ່ອງ ແລ້ວເພິ່ນຈະມາລຽງ. ໄປເບິ່ງນຳກັນເດີພີ່ນ້ອງເດີ, ເບິ່ງແຕ່ລະແຈລະມຸມ. ຂ້າພະເຈົ້າໄດ້ຖ່າຍໝາກກ້ວຍທີ່ສຳເລັດຮູບແລ້ວ ໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນ ພີ່ນ້ອງເນາະ. ມື້ນີ້ລູກຫຼານໄດ້ມາວຽກກ່ອນໝູ່ນະຄັບ, ເຂົ້າມາເກັບພາບຝາກພີ່ຝາກນ້ອງເດີ. ເບິ່ງເດີພີ່ນ້ອງເດີ, ຄ່ອຍເບິ່ງໄປນຳກັນ. ຖ້າພີ່ນ້ອງເຂົ້າມາເບິ່ງຄລິບຂ້າພະເຈົ້ານະ ກໍຢ່າລືມກົດໄລກົດແຊໃຫ້ເດີພີ່ນ້ອງ. ນີ້ຄືມືໃໝ່ ກໍອາໄສພີ່ອາໄສນ້ອງເປັນແຮງໃຈເນາະ, ວ່າລູກຫຼານຊິຜ່ານ ຫຼືວ່າຈະໄດ້ລະ ຢູ່ໃນອະນາຄົດຂ້າງໜ້າ ກໍອາໄສພີ່ອາໄສນ້ອງນະ ເປັນແຮງໃຈ. ຈະໄດ້ກໍຊ່ອຍກົດໄລກົດແຊໃຫ້ລູກຫຼານແດ່ເດີ. ລູກຫຼານໄດ້ມາເກັບພາບເພື່ອໃຫ້ພີ່ໃຫ້ນ້ອງເຫັນ ຫຼືວ່າຮູ້ໄປນຳກັນນະ. ເອົາ ທ້າຍສຸດຂໍໃຫ້ພີ່ນ້ອງຜູ້ເຂົ້າມາເບິ່ງໃນຄລິບນີ້ ຂໍໃຫ້ຢູ່ດີມີແຮງເດີ ໂຊກໝານ ແລ້ວກະລ່ຳລວຍກວ່າເກົ່ານະ. ຂໍຂອບອົກຂອບໃຈນຳພີ່ນຳນ້ອງທີ່ຕິດຕາມຄລິບຂອງຂ້າພະເຈົ້ານະ. ໂຊກດີເດີພີ່ນ້ອງ.